ຮະ 2000? ເອີ. ເອ ທີ ຊ່ວງນີ້ກູຊັອດແຮງ ກູຂໍເງິນຢືມເງິນແດ່ໄດ້ບໍ່? ຂ້ອຍບໍ່ມີ. ມີຈັ່ງໃດກໍໄດ້ນະ ໃຫ້ຢືມນີ້ມີເທົ່າໃດຕອນນີ້? ຕອນນີ້ບໍ່ມີແລ້ວຈັກກີບ ສູນກີບ. ໂອ້ຍ ໃຫ້ຢືມເລີຍນະ. ຂາຍຫຍັງກໍດີ? ຄຣີມ. ໂອ້ ມຶງຂາວນຳສອງນີ້ ແຕ່ວ່າຢືມເງິນແດ່ ຢືມບໍ່ຫຼາຍ. ເທົ່າໃດ ເທົ່າໃດ? 2 ລ້ານ. 2 ລ້ານ? ເອີ. ອໍ ສຸດຄວາມສາມາດແລ້ວ ຂ້ອຍກໍບໍ່ມີ. ປະມານ 2 ລ້ານ ຊິໄປຈ່າຍຄ່າກະທ່ອມ ເຂົາໄດ້ຕິດໄວ້ຕັ້ງແຕ່ເດືອນກ່ອນພຸ້ນນະ. ເອີ ຄັນສຸດຄວາມສາມາດ ເອົາພະຂ້ອຍໄປຂາຍ ຢ່າງໜ້ອຍ 200,000 ຂັ້ນຕ່ຳແຫຼະ. ໂອ້ ແທ້ນີ້? ແທ້ ຂອງແທ້ເດ້ນີ້. ເອີ ຂອບໃຈເດີ. ເອີ. ຂາຍຢູ່ໃສນໍມື້ນີ້? ອ້າຍ ເອີ ວ່າຈັ່ງໃດ? ເບິ່ງພະໃຫ້ຂ້ອຍແດ່ນີ້ ຂ້ອຍໄດ້ມາ. ໂອ້ ປ່ອຍເຊົ່າ ປ່ອຍເຊົ່າ. ໂອ້ ຈັ່ງໃດ ມາເທົ່າໃດນີ້? ເຂົາວ່າ 200,000 ເບິ່ງລາຄາໃຫ້ຂ້ອຍແດ່. 200,000? ເອີ. ເຖິງບໍ່ 200,000 ນີ້? ໂອ້ຍ. ລາຄາເທົ່າໃດ? ລາຄາເທົ່າໃດ? ຂ້ອຍໃຫ້ 2,000 ກີບ. ຮະ 2,000? ເອີ. ເອ 2,000 ກີບພໍແຫຼະ ໄປເອົາແຕ່ສາຍອີກ. ພະນີ້ຂ້ອຍຊິເອົາໄປຖິ້ມ ເອົາແຕ່ສາຍພໍ. ແຖວຕະຫຼາດມີຫຼາຍແຫຼະ. ຢ່າວ່າຂອງປອມ. ຂອງແທ້. ຂອງປອມແລ້ວ. ຂອງແທ້ໃນຕະຫຼາດຂາຍທົ່ວໄປຫັ້ນແຫຼະ. ເອ ບັກທີໄດ້ 2,000 ນີ້ນະ. ທີ ຮະ ກູໄປຂາຍລະພະຫະ. ເທົ່າໃດ? ເຂົາຊື້ແຕ່ສາຍພ້ອມ. ໂອ້ ໂຄດແພງເລີຍ. ເທົ່າໃດ? 2,000. ອ້າວ ລາຄາພະ ລາຄາສາຍ ບອກແລ້ວພະປອມ ຖ້າພະແທ້ມັນຕ້ອງຍ່າງໄປບິນທະບາດ.